ມາຕໍ່ຝາເບື້ອງນີ້ອີກພີ່ນ້ອງ. ນີ້ ດຽວພາມາເບິ່ງເບື້ອງນີ້ນີ້. ຈັກເອີ້ນວ່າຕົວຫຍັງ ຕົວປາດ ແບບວ່າຕົວເປີະແລ້ວ ເປີະແລ້ວ ແລ້ວກໍເອົາໝໍນີ້ປາດ. ຈັ່ງໃດຄວາມຮູ້ສຶກ? ເຮືອນຊິແລ້ວແລ້ວ ຄວາມຮູ້ສຶກແນວໃດ ຢາກຮູ້? ຊິໄດ້ ພີ່ນ້ອງ. ເປີດພາບມາພີ່ນ້ອງເອີຍ ຢູ່ບ້ານເດີ ບ້ານໃໝ່ ບ້ານໂທນໜອງບອງພີ່ນ້ອງເນາະ. ກໍຍັງສືບຕໍ່ເລື່ອງເຮືອນເລື່ອງຊານແຫຼະຊ່ວງນີ້ພີ່ນ້ອງ. ພໍດີບໍ່ໄດ້ໄປທາງໃດ ແຕ່ສຳລັບມື້ນີ້ນີ້ແມ່ນວ່າ ບ່າວຕູນກໍຈະອັບເດດໃຫ້ເບິ່ງພີ່ນ້ອງ. ທາງທີມງານຊ່າງເພິ່ນໂບກຮອດໃສແລ້ວພີ່ນ້ອງເນາະ ແລ້ວກະເພິ່ນຈະເຮັດຫຍັງແດ່ໃນມື້ນີ້ ໂດຍສະເພາະຍາດພີ່ນ້ອງບ່າວຕູນກໍໄດ້ມາມື້ນີ້ ຈະມາສ້ຳກັນສາດໃຫ້ມັນແລ້ວພີ່ນ້ອງ ຄືມາຕີແບບວ່າຊັ້ນຊະ ມາຕີແບບກັນສາດພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ກະແມ່ນແຕ່ວ່າຕິດຕາມເບິ່ງນຳກັນພີ່ນ້ອງເນາະ ກະໃນມື້ນີ້ທາງຊ່າງເພິ່ນໄດ້ໂບກຮອດໃສພີ່ນ້ອງ ເພາະວ່າມື້ຄືນນີ້ບ່າວຕູນມາກະພໍດີຊ່າງເພິ່ນເລີກວຽກແລ້ວພີ່ນ້ອງ. ເພິ່ນເຮັດຢູ່ກາງຄືນ ແຕ່ບໍ່ໄດ້ດົນ ເພິ່ນເຮັດບໍ່ໄດ້ດົນ ພໍດີບ່າວຕູນມາປຸບກະເພິ່ນເລີກວຽກແລ້ວ. ບ່າວຕູນມາເຮືອນປະມານ 7 ໂມງມື້ຄືນນີ້ ພໍດີໄປທ່າແຕງ. ໄປພີ່ນ້ອງ ໄປເບິ່ງນຳກັນເລີຍວ່າທາງຊ່າງເພິ່ນໄດ້ໂບກແລ້ວບໍ່ ສ່ຳທີ່ກໍ່ແລ້ວ ເອີຍ ແນວໃດວະ ຂັດແລ້ວບໍ່ ສ່ຳທີ່ເພິ່ນໄດ້ໂບກມື້ວານນີ້. ຄວາມໝາຍຄືປາດແລ້ວບໍ່ ຫຼືວ່າຂັດຕ່າງໆແລ້ວບໍ່ເນາະ ກໍໄປເບິ່ງນຳກັນ ແລ້ວກໍໄປເບິ່ງວ່າມັນໜ້າຕາເປັນແບບໃດ ງາມຫຼືບໍ່ງາມພີ່ນ້ອງ. ໄປ. ແລ້ວກໍເຄື່ອງທີ່ບ່າວຕູນໄດ້ຊື້ມື້ວານນີ້ແມ່ນຈະໄດ້ມານຳໃຊ້ໃນມື້ນີ້ແລ້ວພີ່ນ້ອງເອີຍ. ທາງຊ່າງເພິ່ນວ່າເພິ່ນບໍ່ຄ່ອຍຖະໜັດປານໃດ ເພິ່ນວ່າບໍ່ຄ່ອຍຖະໜັດປານໃດ. ນີ້ ດຽວເຂົ້າໄປໃນເລີຍພີ່ນ້ອງ. ມາຕໍ່ຝາເບື້ອງນີ້ອີກພີ່ນ້ອງ. ນີ້ ດຽວພາມາເບິ່ງເບື້ອງນີ້ນີ້. ອໍ ໂທ້ ແລ້ວເບື້ອງນີ້ບໍ່ຄ່ອຍເຫັນປານໃດ. ນີ້ ປະມານນີ້ເດີພີ່ນ້ອງເດີ ທາງນີ້ກໍປະມານນີ້. ນີ້ທາງຊ່າງເພິ່ນ ຊິແມ່ນໂບກມື້ຄືນນີ້ບໍ່ໂຕນີ້? ໂບກກາງຄືນເລີຍພີ່ນ້ອງເອີຍ. ຄາດວ່າມື້ນີ້ໜ້າຈະແລ້ວ ສະເພາະຢູ່ໃນຫ້ອງໂຖງນີ້ແລ້ວ ສະເພາະໃນ. ກໍຍັງແຕ່ຝາເບື້ອງນີ້ ເພິ່ນຈະເອົາເປັນຝາໃຫຍ່ກ່ອນ ຫຼັງຈາກນັ້ນຈຶ່ງຍ້າຍໄປຝານ້ອຍ. ຝານ້ອຍກໍໂດຍສະເພາະແຖວຫ້ອງນ້ຳ ຫ້ອງນອນບໍ່ ຈັ່ງຊີ້ກໍຝານ້ອຍ ຈັ່ງຊີ້ກໍຝາໃຫຍ່ ແລ້ວແຕ່ປີມັກພຸ້ນ ເປັນຝາໃຫຍ່ເລີຍ. ກະຕິດຕາມເບິ່ງຍາວໆເລີຍພີ່ນ້ອງ ໃນໜຶ່ງວັນມື້ນີ້. ດຽວພາໄປເບິ່ງເຄື່ອງທີ່ບ່າວຕູນໄດ້ຊື້ມື້ວານນີ້ພີ່ນ້ອງ. ນີ້ເຄື່ອງທີ່ຊື້ມື້ວານນີ້ ນີ້ພີ່ນ້ອງເອີຍ. ນີ້ ອັນນີ້ແມ່ນໂຕ ຈັກເອີ້ນວ່າໂຕຫຍັງ ໂຕປາດ ແບບວ່າໂຕເປິແລ້ວ ເປິແລ້ວ ແລ້ວກໍເອົາໝໍ້ນີ້ປາດໃສ່ ຊິແມ່ນຈັ່ງຊັ້ນ. ນີ້ກະດາດຊາຍ ກະດາດຊາຍນີ້ລອງນຳໃຊ້ແລ້ວເມື່ອກີ້ນີ້ພີ່ນ້ອງເອີຍ. ນີ້ ແບບນີ້ພີ່ນ້ອງນີ້. ດຽວຈັກໜ້ອຍທີມງານສາຍງານ ບ່າວຕູນຊິລອງຖ່າຍໃຫ້ເບິ່ງ. ອັນນີ້ແມ່ນຟອງນ້ຳພີ່ນ້ອງ ຟອງນ້ຳ ໂຕຂັດໃຫ້ມັນລຽບ ໃຫ້ມັນສະອາດສະອ້າງ ເອົາໂຕນີ້. ປະມານນັ້ນເດີພີ່ນ້ອງເດີ. ຄິດວ່ານີ້ແລ້ວພຸ້ນກໍໜ້າຈະໄປໂບກເຮືອນຄົວ ເພາະວ່າຢູ່ນີ້ປະປູນແບບນີ້ ປູນນີ້ບາງເບິ່ງແລ້ວຄືຊິບໍ່ພໍດອກ. ຍັງໄດ້ໃສ່ປູນແດງອີກ ເພາະວ່າທີມງານຊິເທກັນສາດຫັ້ນ ທີມງານອ້າຍນ້ອງຊິເທກັນສາດ. ລົມພັດພີ່ນ້ອງເອີຍ ນີ້ ລົມໜາວເລີ່ມມາແລ້ວພີ່ນ້ອງ. Kơphôi mẹ nó srel này cái gì? Kơphôi này. Kơphôi bă mẹ. Kăp heng cô. Dong mẹ. Dong mẹ mới chứ đèn. Nó ỏi mới chứ đèn. Cô Elonek. ນີ້ ປະມານນີ້ພີ່ນ້ອງເນາະ ທີ່ເພິ່ນໄດ້ໂບກ ກະຈຳເປັນແຫຼະປາດ. ນີ້ທີມງານນີ້ໄດ້ສາດນ້ຳແຕ່ມື້ຄືນນີ້ ສາດນ້ຳໃສ່ບລັອກ. ໂຕ ໂຕ ກັດໃນ ມັນຢາກມືດເດ້ພີ່ນ້ອງ ບໍ່ຢາກເຫັນປານໃດ. ຖ້າບໍ່ມືດນີ້ກະຈະເຫັນຢູ່ ນີ້ມັນມືດ ແລະສະທ້ອນແສງ ກະເລີຍບໍ່ເຫັນວ່າອັນໃດແດ່. ປະມານນີ້ແຫຼະ. ກິນເຂົ້າແລ້ວບໍ່ໜ່ວຍ? ກິນແລ້ວເຂົ້າ. ນີ້ກໍກຳລັງເຈາະອັນນີ້ເພື່ອຕໍ່ອັນນ່າ ບລັອກ ພີ່ນ້ອງເອີຍ ເພາະວ່າຈະເຮັດປີກມາພີ້ ເພາະວ່າຕົວນີ້ມັນນ້ອຍ ຢາກໄດ້ໃຫຍ່ ຢາກສ່ຳຕົວນີ້ ແຕ່ຕົວນີ້ກໍຍັງໃຫຍ່ໂພດ ມັນຈະຕັດອອກ. ພໍດີຕອນນີ້ກໍເມຍມາຢືນເບິ່ງ ພີ່ນ້ອງເອີຍ. ສະບາຍດີເດີ. ສະບາຍດີເດີ. ຊິເຮັດຫຍັງກິນມື້ນີ້? ບໍ່ຮູ້. ບໍ່ຮູ້ເລີຍ. ຈັກຊິເຮັດຫຍັງກິນນາ. ເພາະວ່າມື້ນີ້ນີ້ອ້າຍນ້ອງມາເຮັດເຮືອນ ເຮົາຕ້ອງໄດ້ເຮັດຂອງກິນຂອງຢາກ. ນີ້ ຕອນນີ້ອ້າຍນ້ອງຍັງຄິດໄລ່ພຸ້ນ ນຳບ່າວເບົາຕູນຄິດພາບບໍ່ອອກ ຊິເຮັດແນວໃດ ເຮືອນນອນແນວນີ້ແຫຼະ ນອນຄວ່ຳ. ເນາະ ຈັ່ງໃດຄວາມຮູ້ສຶກ? ເຮືອນຊິແລ້ວແລ້ວ ຄວາມຮູ້ສຶກແນວໃດ ຢາກຮູ້? ຊິແລ້ວລະ. ກໍສ່ຳວ່າຊິແລ້ວຫັ້ນແຫຼະ ໄດ້ໂບກແລ້ວເດ້. ຍັງດົນ. ຮະ? ເຂົາວ່າໂບກແລ້ວເດ້ ຄັນໂບກແລ້ວນີ້ກໍຊິໄດ້ໄປຂັ້ນຕອນຕໍ່ໄປ. ໂບກແລ້ວນີ້ ບ່າວຕູນວ່າຊິເທ ພີ່ນ້ອງເນາະ ຊິເທພື້ນ. ຫຼັງຈາກເທພື້ນຈຶ່ງ ຖ້າມີເງື່ອນໄຂກໍຕີເພດານ ຫຼັງຈາກເທພື້ນ. ໄຟນີ້ ບ່າວຕູນບໍ່ຮູ້ວ່າເທົ່າໃດໄຟ ແຕ່ວ່າຖາມຕອນນັ້ນນີ້ ຫຼັກໃກ້ໆນີ້ ພີ່ນ້ອງເອີຍ ນີ້ໆໆ ນີ້ຫຼັກໄຟໃກ້ໆ ມາພີ້ 5 ລ້ານປາຍ ພີ່ນ້ອງ ເພິ່ນເອົາ. ໂອ້ຍເນາະ ບ່າວຕູນກໍເລີຍວ່າບໍ່ເອົາຊະຊັ້ນ ຫຼືມື້ໜ້າມື້ເນີ ມື້ໃດມີເງິນມີຄຳຈຶ່ງເອົາ ຕອນນີ້ບໍ່ເອົາ. ກໍປະມານນັ້ນພີ່ນ້ອງ ດຽວຕິດຕາມເບິ່ງນຳກັນໃນຊ່ອງບອງຕູນ. ນ້ອງບອງຈະຖ່າຍຄລິບເຮັດກິນເຮັດຢາກຈັກໜ່ອຍເດີພີ່ນ້ອງເດີ ກັບນາງລິຕາ ຫຼືວ່າທ້າວລິຕາ. ຖ່າຍຫຼືບໍ່ຖ່າຍ? ເອົ້າ ຮະ? ເພິ່ນເບິ່ງແຕ່ນີ້ກະນ້ອຍຢູ່ເດ້ ເຮືອນເພິ່ນນະ ບໍ່ໄດ້ໃຫຍ່ປານໃດ. ຈະໄດ້ອັນນັ້ນ ຄືວ່າໄດ້ຍິນວ່ານ້າສາວອັນບໍ່ສະບາຍ ເປັນຫຍັງ? ຖືກດິ້ວລົດ. ຖືກດິ້ວລົດ ຂີ່ລົດຖືກດິ້ວ ເອົາຕີນນີ້ໄປແຍ່ໃສ່ດິ້ວ. ກໍບໍ່ຮູ້ຄືກັນ. ແຕ່ວ່າຍິນເຂົາວ່າຖືກດິ້ວລົດ. ເປັນຫຍັງຫຼາຍບໍ່? ບໍ່ຮູ້ເດ້ ເພາະວ່າບໍ່ໄດ້ໄປເບິ່ງຄືກັນ. ຕາມໄດ້ຍິນເຂົາເຈົ້າເວົ້ານະ ເຂົາເຈົ້າເວົ້າແນວໃດ ອາການ? ກໍເຂົາວ່າຜາຕີນຫັ້ນໝຸ່ນ. ຜາຕີນໝຸ່ນ ກະດູກກໍໝຸ່ນ. ໂດຍ ເພາະວ່າຂີ່ລົດໄວເດ້. ເມືອແຕ່ສວນຄ່ຳ ກໍເລີຍຟ້າວຢາກຮອດເຮືອນຫັ້ນນະ. ຈະໃຊ້ງານໄດ້ແນວໃດບາດນີ້ ຄັນໝຸ່ນແນວນັ້ນ? ເນາະ ເປັນຕາອີ່ຕົນເນາະ. ແມ່ນບໍ່ ນ້າສາວຜູ້ທີ່ເຮົາໄປປູກຖົ່ວດິນຫັ້ນ? ແມ່ນ ເຈົ້າຂອງສວນຫັ້ນແຫຼະ. ຂອງສວນ. ໂດຍ. ຄັນຊັ້ນນີ້ ຄັນຊັ້ນນີ້ແບບນີ້ເດີ ຄັນຊັ້ນກະ ຖ້າໄດ້ຫຼົກຖົ່ວດິນຫັ້ນແລ້ວ ແລ້ວກະຂາຍມັນໃຫ້ເພິ່ນເລີຍ ເພາະເພິ່ນໄດ້ຊື້ຢູກຊື້ຢາ ຄ່າຖົ່ວດິນນັ້ນ. ເພິ່ນບໍ່ເອົາດອກ. ໂອ້ຍ ບໍ່ເອົາກໍນ້ຳໃຈເຮົາເດ້ ເຮົາຢາກຊ່ອຍເພິ່ນເດ້. ເພິ່ນຊ່ອຍເຮົາໄດ້ ເຮົາກໍຊ່ອຍເພິ່ນຄືນ. ເພິ່ນຊ່ອຍເຮົາໄປປູກຖົ່ວດິນ ແບ່ງດິນໃຫ້ປູກຖົ່ວດິນ ແລ້ວຊິເປັນຫຍັງໄປ ໃນເມື່ອເພິ່ນຕ້ອງການຄວາມຊ່ວຍເຫຼືອແບບນີ້ ເຮົາກະເອົາຖົ່ວດິນຫັ້ນຂາຍ ແລ້ວກະເບິ່ງວ່າໄດ້ເທົ່າໃດກະໃຫ້ເພິ່ນ ພໍໄດ້ຊື້ຢູກຊື້ຢາ. ກະມີບໍ່ຫຼາຍເດ້ ມີໜ້ອຍດຽວ ກະໃຫ້ໜ້ອຍດຽວ. ໄປ ພີ່ນ້ອງເອີຍ ເປັນຕາດູໂຕນທາງນ້າສາວເພິ່ນ. ຖ້າບໍ່ໄດ້ຈື່ນີ້ກະ ຜູ້ເຈົ້າຂອງອັນດິນທີ່ນ້ອງບອງກັບບ່າວຕູນໄປປູກຕອນນັ້ນ ຢູ່ສວນ ເຮົາເຄີຍເກັບຫຍັງລະ ເອົາໜໍ່ໄມ້ເນາະ ເຂດນັ້ນ ພີ່ນ້ອງ ກໍຄືນ້າສາວຜູ້ນັ້ນ. ເຄື່ອງທີ່ອ້າຍໄປເອົາມື້ວານນີ້ແມ່ນຫຍັງ ຫຼືເຄື່ອງຫຍັງລະທີ່ນ້ອງໄປສັ່ງຫັ້ນ? ເປັນເຈ້ຍ. ເຈ້ຍ? ໂດຍ. ເຈ້ຍຫຍັງ? ເຈ້ຍແບບຂຽນບິນນີ້ແຫຼະ. ບິນ? ໂດຍ ເພື່ອໃຫ້ສະບາຍເດ້ ເຮົາຕ້ອງໄດ້ຂຽນໄວ້ບ່ອນທີ່ຢູ່ ເພາະວ່ານ້ອງຂາຍຖົ່ວດິນ ແລ້ວກໍມາຕິດໃສ່ນັ້ນ ມັນຈຶ່ງສະບາຍ. ຂາຍຖົ່ວດິນ. ຄິດວ່າແມ່ນອີ່ຫຍັງ? ບ່າວຕູນກໍບໍ່ໄດ້ແກະເບິ່ງດອກ ແຕ່ລະເທື່ອນີ້ນ້ອງບອງສັ່ງເຄື່ອງນີ້ ບໍ່ໄດ້ແກະເບິ່ງວ່າແມ່ນຫຍັງ ແມ່ນຫຍັງ ມີແຕ່ເຮັດໜ້າທີ່ຕົວເອງແລ້ວ ແລ້ວກໍແລ້ວ ໜ້າທີ່ຄືໜ້າທີ່ໄປເອົາ ແລ້ວກໍແລ້ວ ບໍ່ໄດ້ເບິ່ງ ບໍ່ໄດ້ຫຍັງວ່າແມ່ນຫຍັງຢູ່ໃນ. ຕ່າງຄົນຕ່າງສັ່ງ ມື້ວານນີ້ບ່າວຕູນກໍສັ່ງເຄື່ອງປັ່ນປູນ ແຕ່ເບິ່ງກັນວ່າທີມງານຈະໄດ້ໃຊ້ຫຼືບໍ່ມື້ນີ້ ວ່າທີມງານຊ່າງເພິ່ນວ່າບໍ່ຄ່ອຍຖະໜັດ ບໍ່ເຄີຍໃຊ້ວ່າຊັ້ນ. ໄປພີ່ນ້ອງ ດຽວພາໄປເບິ່ງທີມງານເຮັດເຮືອນເປັນແນວໃດພີ່ນ້ອງເອີຍ. ທາງນ້ອງບອງກໍຈະໄປຫາເຮັດກິນເຮັດຢາກ. ນີ້ ທາງນີ້ກໍຈະກໍ່ພຸ້ນ ລໍບໍ່ ກະເນາະແປນີ້ແຫຼະ ກະມີກະເລີ. ທາງນີ້ກໍກຳລັງສົມປູນ. ປູນໃສ່ ປູນປອກໃສ່ ຢາກປູນ. ເອົາ ຕອນນີ້ກະທາງຊ່າງເພິ່ນໂບກປູນຮອບໜຶ່ງແລ້ວແລ້ວ ຈັກໜ້ອຍມີແຕ່ໂບກຮອບສອງອີກ ແລ້ວກະປະໄວ້ ແລ້ວກະປາດບາດນີ້. ນີ້ພີ່ນ້ອງເອີຍ ປະມານນີ້ເດີ ນີ້. ຄາດວ່າມື້ນີ້ນີ້ແລ້ວແລ້ວ ມື້ນີ້ນີ້ ມື້ນີ້ແລ້ວສະເພາະຫ້ອງໂຖງ. ບາງເທື່ອຕອນແລງນີ້ຈະໄດ້ຕໍ່ຫ້ອງຄົວ ຕອນແລງນີ້ຊິກໍ່ໃສ່ໜ້ອຍ ຕໍ່ ງານເຮືອນຄົວບໍ່? ເບື້ອງຫຼັງ ຮະ? ເຮືອນຄົວ ເຮືອນຄົວເລີຍເນາະ. ເພາະວ່າຫ້ອງນີ້ກະມີເຄື່ອງ ສຳລັບຫ້ອງນອນໜ້າຈະສຸດທ້າຍ ຄິດວ່າ ເພາະວ່າມີເຄື່ອງ. ນີ້ກຳລັງຂັດ ຂັດ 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 ຂັດ. ນີ້ແຫຼະພີ່ນ້ອງເອີຍ ມີໂຕມົດ ບໍ່ແມ່ນ ໂຕບົ້ງ ນີ້ແຫຼະ ຍາມນີ້ນີ້ ຄັນເດ້ ບົ້ງອັນນີ້ເດ້. ໄປຮຽນບໍ່ແຕ່ກີ້ ເຮັດເຮືອນນີ້? ຮຽນບໍ່? ບໍ່ໄດ້ ບໍ່ໄດ້ຮຽນ. ແມ່ນວ່າໄປນຳເຂົາແລ້ວກະຮຽນຮູ້ເອງເລີຍ. ກະປະມານນີ້ເດີພີ່ນ້ອງເດີ ສຳລັບ FC ຫຼາຍໆຄົນຄອມເມັນວ່າໃຫ້ເກັບແດ່ ເກັບພວກມະຍຸມະຍະນີ້ແດ່ ເພິ່ນວ່າ. ນີ້ ທາງນີ້ກໍຈະດຳເນີນຕໍ່ທາງນີ້ເລີຍພີ່ນ້ອງ. ຖືກປົດ ຖືກອັນນັ້ນຢູ່. ເອົາ ເລາະເບິ່ງ ເປັນແນວໃດ? ເຈົ້າຂອງບ້ານລົງມາເບິ່ງດ້ວຍຕາຕົວເອງເລີຍ. ບໍ່ມັກບ່ອນໃດກະບອກຊ່າງເດີ. ມັນບ່ອນໃດທີ່ຮູ້ສຶກວ່າມັນບໍ່ລະອຽດບໍ່ຫຍັງກະເວົ້າກັບຊ່າງໄດ້. ຕອນນີ້ເວົ້າໄດ້ເດ້ ຈັກໜ້ອຍເພິ່ນເມືອບ້ານນີ້ບໍ່ໄດ້ເດ້. ເພິ່ນເມືອບ້ານແລ້ວກະ ເພິ່ນເມືອບ້ານແລ້ວກະ ບໍ່ເປັນຫຍັງ ຕິດວຽກໃໝ່. ຕິດວຽກໃໝ່ປຸບ ເພິ່ນຢູ່ບ້ານ ອາໂລ ຊ່າງ ມາແກະແດ່ໂຕນີ້ ອັນນາ ຕອນເຮັດພັດບໍ່ບອກກະນາ ກະບໍ່ໄດ້ໝາຍຄວາມວ່າເພິ່ນບໍ່ຢາກແກະ ແຕ່ອີ່ຕົນເພິ່ນກະໄປກັບມາ. ນີ້ປະມານນີ້ແຫຼະ ແບບເປັນແນວໃໝ່ເລີຍເນາະ ຫຼັງຈາກໂບກແລ້ວນີ້ເປັນແນວໃໝ່ເລີຍ. ຕອນກໍ່ແນວໜຶ່ງ ບັດມາໂບກແນວໜຶ່ງ ຈັກໜ້ອຍໄດ້ບັດທາສີນີ້ ໂອ້ຍ ຈັກສ່ຳໃດບາດນີ້. ເອົາ ນີ້ ຕອນນີ້ໜ້າຈະຊິແຫ້ງແລ້ວ. ຮະ? ອີຫຍັງ? ມາແລ້ວ. ນີ້ ກໍປະມານນີ້ແຫຼະ. ຕອນນີ້ກໍຍັງໃສ່ຮອບສອງອີກ ຕອນນີ້. ອນນີ້ກໍປ່ຽນແຜນພີ່ນ້ອງ ໃສ່ໄມ້ແປ້ນ ໃສ່ໄມ້ແປ້ນຮອງ ບໍ່ຊັ້ນນີ້ກໍ່ບໍ່ໄດ້. ຈະເກາະປີກກັນນີ້ ນີ້ຕົວນີ້ພີ່ນ້ອງເນາະ. ທີ່ຈິງນີ້ກໍເຮັດແລ້ວ ແຕ່ມັນນ້ອຍ. ເລີຍແປ້ນ ແປ້ນຕິດຕາກັບ ຕາກັບເລີຍ ແຫຼກແປ້ນ. ທາງນີ້ຈະເຮັດຮ້ານບໍ່? ເພິ່ນຈະເຮັດຮ້ານ ຮ້ານກໍ່ ຮ້ານໂບກ ວ່າຮ້ານກໍ່. ຖ້າໄດ້ໂບກອັນນີ້ອີກບາດນີ້ພີ່ນ້ອງ ມີແຕ່ເປິເປິເປິເບິ່ງນີ້. ໂອເຄພີ່ນ້ອງເນາະ ກໍຈະປະມານນີ້ເດີພີ່ນ້ອງເດີ. ທາງທີມງານເຮົາໄດ້ເຮັດກະປະມານນີ້ ຕາມທີ່ບ່າວຕູນໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນີ້ແຫຼະ ກະຄ່ອນຂ້າງວ່າໄວພໍສົມຄວນ ທາງທີມງານຊ່າງເພິ່ນໄດ້ໂບກນະ ຄາດວ່າໂບກພາຍໃນນີ້ຈະບໍ່ເກີນ 3 ມື້ ຫຼືວ່າ 4 ມື້ ໜ້າຈະແລ້ວພາຍໃນ ຫຼັງຈາກນັ້ນຈຶ່ງໂບກພາຍນອກ. ແລ້ວກະເບິ່ງຕິດຕາມເບິ່ງນຳກັນພີ່ນ້ອງ ມັນຊິຊ້າກະຊ້າບ່ອນນີ້ແຫຼະ ຊ້າບ່ອນທີມງານພີ່ນ້ອງບ່າວຕູນມາເຮັດຕົວນີ້ແຫຼະຊິຊ້າ. ກະລໍຕິດຕາມເບິ່ງນຳກັນພີ່ນ້ອງວ່າໄດ້ເຮັດແນວໃດແດ່ພີ່ນ້ອງເອີຍ. ໄປພີ່ນ້ອງ ກະສຳລັບຄລິບນີ້ບ່າວຕູນຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງ. ກໍມີແຕ່ວ່າມື້ແລງບ່າວຕູນຊິອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນອີກວ່າທາງທີມງານໄດ້ເຮັດຮອດໃສ ມີຄວາມຄືບໜ້າແນວໃດແດ່ ກໍຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ໂອເຄພີ່ນ້ອງເນາະ ໄປ ສຳລັບຄລິບນີ້ກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເອີຍ. ກ່ອນອື່ນໝົດກໍຂອບຄຸນເດີຜູ້ໃຫຍ່ໃຈບຸນ ແລະ FC ທຸກໆທ່ານທີ່ຕາມຊົມຄລິບຂອງບ່າວຕູນ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງ ລ່ຳໆລວຍໆ ເບິດສູ່ຜູ້ສູ່ຄົນ. ໄປພີ່ນ້ອງ ເຈີກັນຄລິບຕໍ່ໄປ. ຄລິບນີ້ສະບາຍດີເດີ.